ພິທີແຫ່ຜາສາດເຜິ້ງຢູ່ທີ່ວັດໄຕໃຫຍ່ ປີນີ້ມີຄວາມສວຍສົດງົດງາມ, ເຊິ່ງຈັດຂຶ້ນພ້ອມກັບບຸນນະມັດສະການພະທາດຫຼວງວຽງຈັນທຸກໆປີ, ເຊິ່ງຖືໄດ້ວ່າເປັນອີກໜຶ່ງປະເພນີທີ່ໄດ້ປະຕິບັດກັນມາແຕ່ສະໄໝພະເຈົ້າໄຊຍະເສດຖາທິລາດ. ພໍ່ແມ່ປະຊາຊົນຈຳນວນຫຼວງຫຼາຍໄດ້ພ້ອມກັນແຫ່ຜາສາດເຜິ້ງຢູ່ທີ່ວັດໄຕໃຫຍ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນຢ່າງສວຍສົດງົດງາມ, ເຊິ່ງເປັນຮີດຄອງປະເພນີທີ່ໄດ້ປະຕິບັດສືບທອດກັນມາ ພ້ອມກັບບຸນນະມັດສະການພະທາດຫຼວງວຽງຈັນ. ເຊິ່ງພໍຮອດມື້ 15 ຄ່ຳ ເດືອນ 12 ຂອງລາວທຸກໆປີ ຢູ່ທີ່ວັດໄຕໃຫຍ່ ກໍຈະມີພິທີການແຫ່ຜາສາດເຜິ້ງ, ວຽນທຽນ, ຈູດບັ້ງໄຟບູຊາ ແລະ ຄົບງັນດ້ວຍມະໂຫລະສົບ. ນອກຈາກນີ້ແລ້ວ, ພໍຮອດມື້ແຮມ 1 ຄ່ຳ ເດືອນ 12 ລາວ ກໍຈະມີການເຕົ້າໂຮມພະສົງສາມະເນນ, ເຖົ້າແກ່ອາວຸໂສ ແລະ ພໍ່ແມ່ປະຊາຊົນ ພ້ອມກັບຕົ້ນກາລະພຶກ ແລະ ດອກໄມ້ທູບທຽນ ຢູ່ທີ່ວັດອົງຕື້. ຫຼັງຈາກນັ້ນ, ພໍຮອດເວລາ 20 ໂມງ ກໍຈະມີພິທີແຫ່ຂະບວນຜາສາດເຜິ້ງ ຈາກວັດອົງຕື້ໄປຫາວັດອິນແປງ ແລະ ຈູດບັ້ງໄຟບູຊາຕາມຮີດຄອງປະເພນີ. ຫຼັງຈາກນັ້ນກໍແຫ່ຜາສາດເຜິ້ງຈາກວັດອິນແປງກັບຄືນມາຫາວັດອົງຕື້ ພ້ອມຖວາຍດອກໄມ້ທູບທຽນ, ຈູດບັ້ງໄຟບູຊາ, ຄົບງັນຕາມຮີດຄອງປະເພນີ ອັນເອີ້ນວ່າບຸນພະທາດຫຼວງວຽງຈັນ ແມ່ນຈົບຢູ່ທີ່ວັດອົງຕື້. ສຳລັບປະເພນີນີ້ແມ່ນໄດ້ສືບທອດປະຕິບັດກັນມາແຕ່ສະໄໝພະເຈົ້າໄຊຍະເສດຖາທິລາດ ເມື່ອ 400 ກວ່າປີທີ່ຜ່ານມາ, ທີ່ພະອົງໄດ້ນຳພາສ້າງສາບູລະນະວັດດັ່ງກ່າວນີ້ຂຶ້ນ ພ້ອມກັບພະທາດຫຼວງວຽງຈັນ, ຈົນໄດ້ກາຍມາເປັນຮີດຄອງປະເພນີ ປະຕິບັດສືບທອດກັນມາຈົນເທົ່າທຸກວັນນີ້.